ໃນທ້າຍອາທິດຜ່ານມານີ້, ສະມາຄົມນັກທຸລະກິດຮ້ານອາຫານລາວ ຮ່ວມກັບຝ່າຍຂາຍ ແລະ ການຕະຫຼາດບໍລິສັດເບຍລາວຈຳກັດ ຈັດການແຂ່ງຂັນເຕະບານມິດຕະພາບໃນຮູບແບບສີສາມັກຄີ, ຊິງຂັນຜູ້ອຳນວຍການຝ່າຍຂາຍບໍລິສັດເບຍລາວຈຳກັດ ປະຈຳປີ 2025 ເພື່ອສ້າງຂະບວນການຮັດແໜ້ນຄວາມສາມັກຄີ, ທັງເປັນການສ້າງສາຍພົວພັນມິດຕະພາບລະຫວ່າງສີ່ພາກສ່ວນ, ທັງພາກລັດ ແລະ ເອກະຊົນ ໃຫ້ແໜ້ນແຟ້ນ, ທັງໄດ້ແລກປ່ຽນບົດຮຽນ, ປະສົບການເຊິ່ງກັນແລະກັນໃຫ້ດີຂຶ້ນກວ່າເກົ່າ. ການແຂ່ງຂັນໃນຄັ້ງນີ້ມີທັງໝົດສີ່ທີມ, ໃນນັ້ນມີທີມອົງການປົກຄອງເມືອງໄຊທານີ, ທີມຝ່າຍຂາຍ ແລະ ການຕະຫຼາດບໍລິສັດເບຍລາວຈຳກັດ, ທີມສະມາຄົມນັກທຸລະກິດຮ້ານອາຫານລາວ ແລະ ທີມສື່ມວນຊົນສາຍກິລາລາວ, ເຊິ່ງການແຂ່ງຂັນເຕັມໄປດ້ວຍໄມຕີຈິດມິດຕະພາບ, ຮັກສາໄດ້ຄວາມສາມັກຄີ ແລະ ມີຄວາມເບີກບານມ່ວນຊື່ນ. ຜ່ານການແຂ່ງຂັນຜົນປາກົດວ່າ ທີມຊະນະເລີດໄດ້ແກ່ທີມອົງການປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຂັນລາງວັນໄປຄອງ, ສ່ວນອັນດັບສອງໄດ້ທີມສະມາຄົມນັກທຸລະກິດຮ້ານອາຫານລາວ ແລະ ອັນດັບສາມແມ່ນທີມຝ່າຍຂາຍ ແລະ ການຕະຫຼາດ ຊ່ອງທາງຈຳໜ່າຍຜະລິດຕະພັນບໍລິສັດເບຍລາວຈຳກັດ ແລະ ທີມສື່ມວນຊົນສາຍກິລາລາວ. ເຊິ່ງການແຂ່ງຂັນໃນຄັ້ງນີ້ໄດ້ຮັບການສະໜັບສະໜູນຫຼັກຈາກສະມາຄົມນັກທຸລະກິດຮ້ານອາຫານລາວ ຮ່ວມກັບຝ່າຍການຂາຍ ແລະ ການຕະຫຼາດບໍລິສັດເບຍລາວຈຳກັດ.